ໂດຍ ມັນຢູ່ນີ້ເນາະ. ໂດຍ. ເພິ່ນຫາກໍມາແຕ່ຫາປູຫາປາ ພີ່ນ້ອງເນາະ ໂດຍ ຖ້າເພິ່ນແຕ່ເວັນໆເນາະ. ແຕ່ທາງບ່າວເຜິ້ງກໍຊິເຂົ້າໄປອັນສັ່ງຊາຍມາໃຫ້ທາງນ້ອງຊາຍເນາະ ຫຼືວ່ານ້ອງສອນລາມ ຄົນຂະຫຍັນເຮົາເນາະ ຢູ່ບ້ານສະແລວ. ໂດຍ. ເນາະ ເພິ່ນເຫັນເພິ່ນຂຸດດິນນີ້ ໂອ້ ຂຸດດິນຕາກຝົນ ຢ້ານນ້ອງເພິ່ນບໍ່ສະບາຍເນາະ. ທາງແມ່ເພິ່ນກໍຫຼຽວເຫັນກັບແມ່ຜູ້ເກົ່ານີ້ແຫຼະເນາະ ຜູ້ເກົ່າຄົນດີຄົນເດີມເນາະ ແມ່ໃຈດີເນາະ ທາງອຸບົນລາຊະທານີເນາະ ໄດ້ໃຫ້ບ່າວເຜິ້ງເປັນສະພານບຸນເນາະ ເປັນຄັ້ງທີສາມແລ້ວ ພີ່ນ້ອງເນາະ. ໂດຍ ກໍຂອບບຸນຂອບຄຸນແມ່ເພິ່ນຫຼາຍໆເນາະ. ໜຶ້ງເຂົ້າໜຶ້ງນ້ຳໄດ້ບໍ່ນີ້? ຍັງ. ເນາະ ເຈົ້າບໍ່ເປັນຄົນໜຶ້ງ ຫຼືທາງຕູ້ແມ່ໜຶ້ງ? ຂ້ອຍ. ເຈົ້າໜຶ້ງເນາະ. ໂດຍ. ໃຜລ້າງຖ້ວຍລ້າງບ່ວງ? ເຮົາ. ໂອ້ ແບ່ງປັນກັນ ໂອ້ ດີແລ້ວເນາະນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງບໍ່ກິນ. ພີ່ນ້ອງເນາະ ຕັດພາບມາມື້ນີ້ເນາະ ກໍຍັງຢູ່ທາງບ້ານສະກີພີນຄືເກົ່າ ພີ່ນ້ອງເນາະ. ແວະວຽນເຂົ້າມາຫາທາງພໍ່ຕູ້ 7 ປີເນາະ ຫຼືວ່າພໍ່ຕູ້ອາເລຍເນາະ ເພາະວ່າມື້ອື່ນນີ້ເປັນມື້ງາມຍາມດີເນາະ ມື້ສັນວັນດີ ມື້ສີວັນງາມ ຂຶ້ນບ້ານໃໝ່ໃສ່ຫຍ້າງາມໃຫ້ທາງພໍ່ຕູ້ເພິ່ນ ພີ່ນ້ອງເນາະ. ເອົາ ໄປທັກໄປຖາມເພິ່ນກ່ອນ ພີ່ນ້ອງເນາະ. ຄືເຫັນທາງອາຈານລາວກໍເຂົ້າມາແລ້ວເດ້ເນາະ. ເອົາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ແລະ ຝັ່ງລາວ ແລະ ກະທາງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ມື້ນີ້ເນາະ ຊິແວະວຽນເຂົ້າມາຢ້ຽມຢາມຖາມຂ່າວຖາມຄາວທາງພໍ່ຕູ້ 7 ປີເພິ່ນ. ໂອ້ຍ ແດດສ່ອງຕາ ພີ່ນ້ອງເນາະ ບ້ານຫຼັງງາມເຈີນເທີນຕະມຸຕະມ່ອມຢູ່ ພີ່ນ້ອງເນາະ. ເທີ ຍິ້ມເປີຍໆ ລາວກັບ ພີ່ນ້ອງເນາະ. ສະບາຍດີພໍ່ຕູ້. ໂດຍ ໂດຍ ໂດຍ. ສະບາຍດີເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ເອົ້າ ຕິດໝາກລະເບີດຢູ່ຫັ້ນເນາະ. ເຮັດຫຍັງຢູ່ຄືບໍ່ກິນເຂົ້າພໍ່ຕູ້? ຍັງ ກິນເຂົ້າກໍບໍ່ໄດ້ອີ່ມ ເຈັບຫົວ. ເຈັບຫົວ ປວດຫົວ ບໍ່ສະບາຍເນາະ. ໂດຍ. ບໍ່ໄດ້ ທາງເຂີຍຫຼ້ານີ້ ບໍ່ໄດ້ເຂົ້າມາຫາແຕ່ຫຼາຍມື້ແລ້ວເດ້ນີ້. ໂດຍ. ຈື່ຂ້ອຍໄດ້ຢູ່ບໍ່? ຈື່. ຊື່ວ່າແນວໃດເນາະ? ໂດຍ. ຂ້ອຍຊື່ວ່າແນວໃດ? ເຮົາລືມແລ້ວ. ຮະ ວ່າຈື່ໄດ້ ເອີຍ ແລ້ວກັນ. ໃຊ້ລົດຖີບໄປໃສແຫຼະ? ໄດ້ລູກເຮົາຫຼິ້ນ. ອໍ ຂີ່ຢູ່ເນາະ. ໂດຍ. ເອີ ຂີ່ມານີ້ຢູ່ຫັ້ນນ້ອງ. ມາລູກຫຼ້າມາ ຂີ່ມານີ້. ຄົນບໍ່ຮູ້ຈັກແຄ່ໃດ. ເອີ້ນເພິ່ນຂີ່ມານີ້ດູ ບອກເພິ່ນຂີ່ມານີ້ດູ. ໄດ້ ເດີ ກົບຢູ່ໃນ ກົບຢູ່ໃນ. ເອີ ຂີ່ ບໍ່ ຂີ່ລົດຖີບລົງມາເບິ່ງຢູ່ຫະ. ຂີ່ເປັນແລ້ວບໍ່? ຜູ້ຍິງບໍ່? ອັນປະຕູນີ້ ຜູ້ຍິງ. ລາວຂີ່ເປັນຢູ່ບໍ່? ບໍ່ເປັນ. ອ້າວ ຂີ່ບໍ່ເປັນ ຢ່າແລ້ວຊັ້ນ ເຈົ້າໜ້າຊິລົ້ມ ເຈັບເນາະ. ພຸ້ນ ທາງອັນປະຕູອາດຽນເພິ່ນເນາະ. ໄດ ຄືວ່າມີທີມງານເຂົ້າມາຫາຫຼາຍຜູ້ຫຼາຍຄົນແທ້ ແຈກເຂົ້າແຈກນ້ຳກັນແຊວໆ. ໂດຍ. ມື້ອື່ນນີ້ເປັນມື້ດີບໍ່? ເອີ ເຮົາ ຄ່ຳຊິກ່ອນເຮົາ ຊິໄປບອກຄົນບໍ່? ໂດຍເນາະ. ໂອ້ຍ ໂອ້ຍ ເອົາ ອັນນີ້ຍັງບໍ່ເຮັດວຽກເຮັດງານກ່ອນ. ໂດຍ ໃຫ້ໝູ່ເຮັດວຽກເຮັດງານ ແລ້ວຍາມມື້ແລງເພິ່ນກໍຊິກັບບ້ານກັບຊ່ອງ ຈຶ່ງໄປເອີ້ນໄປຖາມໄປບອກເພິ່ນ ພີ່ນ້ອງເນາະ. ໂດຍ. ໂດຍ ເອີ ບ້ານນ້ອງມາຍກັບນ້ອງທາຍເພິ່ນກໍ ທາງລຸງເພິ່ນກໍເອົາອັນເສື້ອຜ້າມາແຈກໜ້ອຍເນາະ. ໂດຍ. ທາງຜູ້ໃຫຍ່ເພິ່ນຝາກເສື້ອຜ້າມາກະພຸ້ນແຫຼະ. ໂດຍ. ຮຸບຫອບສອບສັງວານມາຕັ້ງແຕ່ເຊໂນພຸ້ນເນາະ. ໂດຍ. ແລ້ວກະຟ້າລົມຝົນຕົກ ກະຫາຜ້າປິດອີກກະທຶກ ເສື້ອຜ້າກໍມາແຈກເດັກນ້ອຍ ແຈກນ້ອງມາຍນ້ອງທາຍເພິ່ນເນາະ. ໂດຍ. ເນາະ ເອົາເນາະ ມື້ອື່ນນີ້ເນາະ ກະຂຶ້ນເຮືອນຂຶ້ນຊານຈັກໂມງພໍ່ຕູ້? ຮູ້ຢູ່ບໍ່ໂມງຍາມໂມງ? ອັນນີ້ຂຶ້ນເຮືອນນີ້ກໍແຕ່ 7 ໂມງກັບ 8 ໂມງນີ້ແຫຼະ. ປະມານ 7-8 ໂມງເນາະ. ໂດຍ. ອໍ ພຸ້ນແຫຼະ ກໍຊິປະມານ 9 ໂມງພຸ້ນແຫຼະ ຕາມເບິ່ງນີ້ພີ່ນ້ອງເນາະ. ໂດຍ. ເນາະ 9 ໂມງເນາະ. 9 ໂມງ. 8-9 ໂມງນີ້ແຫຼະເນາະ. ທາງອາຈານລາວເພິ່ນກໍບໍ່ໄດ້ຖາມທາງພໍ່ຕູ້ເພິ່ນຊ້ຳ. ໂດຍ. ເນາະ ໂອ້ຍ ທາງບ່າວເຜິ້ງກໍບໍ່ໄດ້ເຂົ້າມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມແຕ່ເຫິງເດ້ເນາະ. ເອົາ ອັນນ້ອງຫຼ້າ ອັນຍູ້ວ່າພີ່ເບິ່ງຢູ່ລົດຖີບຫັ້ນເນາະ ຍັງຂີ່ໄດ້ຢູ່ເນາະພໍ່ຕູ້ເນາະ. ເຮົາບໍ່ຮູ້ຈັກ ເນາະ. ອ້າວ ກໍເປັນທາງແມ່ທາງອຸບົນລາຊະທານີເນາະ ໂດຍ ຕິດທາງຊ່ອງເມັກພຸ້ນແຫຼະເນາະ ອັນ ໂດຍ ເພິ່ນຊົດຊ່ອຍມາແຕ່ຄາວນັ້ນພຸ້ນແຫຼະເນາະພີ່ນ້ອງ. ໂດຍ. ມາລອບນີ້ທາງບ້ານພໍ່ຕູ້ 7 ປີກໍ ໂອ້ຍເນາະ ນັ່ງເຢັນສະບາຍໃຕ້ທຸນບ້ານເນາະ. ໂດຍ. ເຫຼືອແຕ່ຫາຂອງຢູ່ຂອງກິນແລ້ວບັດນີ້ເນາະ. ໂດຍ. ພວກລູກໆນີ້ກໍຄືຊິແລ້ວວຽກແລ້ວງານໃນນີ້ແລ້ວເນາະ ກໍຄືຊິແວະວຽນເຂົ້າມາຢູ່ແຕ່ເຫິງໆເທື່ອເນາະ. ໂດຍ. ກໍມີແຕ່ໃຫ້ທາງພໍ່ຕູ້ເພິ່ນໃຊ້ຊີວິດປົກກະຕິເພິ່ນເນາະ. ໂດຍ. ໃຊ້ອັນແມ່ຕູ້ມາເປາະຢູ່ໃນດູ ຕະກູຕະກູ. ະບາຍດີປ້າລຸງເນາະ. ສະບາຍດີ. ໂດຍເນາະ ໂອ້ຍເນາະ ເຮືອນກໍໄດ້ເຮືອນງາມ ກໍຍັງໄດ້ເມຍງາມອີກບາດນີ້ເນາະ. ໂອ້ຍເນາະ ເອີ້ນຫຼາຍຢູ່ບໍ່ພໍ່ຕູ້? ດີໃຈບໍ່ແມ່ຕູ້ ໄດ້ເຮືອນຢູ່ແລ້ວ? ດີໃຈແລ້ວ ດີໃຈແລ້ວເອີຍເນາະ. ໂດຍ ເນາະ ນົວຫົວມ່ວນຊິເດີພີ່ນ້ອງເນາະ. ເນາະ ໂດຍ ມາທາງອັນ ມາບຸນເຂົ້າມາເນາະ. ເອີຍ ມາອັນ ສະແດງຄວາມຍິນດີນຳອັນທາງພໍ່ຕູ້. ສະບາຍດີພໍ່ຕູ້ ສະບາຍດີ. ໂດຍ ສະບາຍດີເຈົ້າ. ຈັບມືແດ່. ໂດຍ ຈັບມືແດ່ເມຍ. ໂອ້ຍ ເປັນຫຍັງບໍ່? ເອົາເລີຍ ເອົາເລີຍ. ເອົາບໍ່ໄດ້ໃດເນາະ. ໂອ້ ມ່ວນໆເດີພີ່ນ້ອງເດີ. ເຮັດຈັ່ງໃດເນາະ ມື້ອື່ນລະວ່າຂຶ້ນເຮືອນນີ້? ໂດຍ ມື້ອື່ນແລ້ວ. ຄວາມພ້ອມມີລະບໍ່? ອາຫານການກິນ? ໂອ້ຍ ບໍ່ມີເອີຍ. ເພິ່ນມີສ່ຳນັ້ນກິນສ່ຳນັ້ນ. ໂດຍ ກໍບໍ່ໄດ້ມີກໍ ເນາະ. ມີແຕ່ທາງເຫັນອາຈານລາວເພິ່ນຊື້ປາເນາະ. ໂດຍ ໃຫ້ທາງນ້ອງນ້ອຍເພິ່ນຄົວແຊ່ເຢັນໄວ້ຢູ່. ທາງນ້ອງນ້ອຍເພິ່ນກໍ ທາງພໍ່ຕູ້ໄປຫາບອກແຂກບອກຄົນລະບໍ່? ໂດຍ ມື້ແລງເພິ່ນວ່າ. ມື້ແລງບໍ່? ໂດຍ. ເອົ້າ ຜູ້ດາເພັດມັນຫົວໂລ້ນຫົວລາຍເບິດແລ້ວນະເນາະ. ຄືມາຕັດຫົວໂລ້ນແທ້ນ້ອງລະ? ຮ້ອນບໍ່? ຮ້ອນ. ຕັດເອົາຜົມຍາວ. ເນາະ. ມື້ອື່ນນະແຕ່ງໂຕຫຼໍ່ໆເດີ ມື້ອື່ນເດີ. ໂດຍ. ມີບໍ່ສົ້ງງາມໃສ່? ມີແຕ່ຊ່ອງແຕ່ເກົ່ານີ້ແຫຼະ. ເນາະ ເອົາໃສ່ເປັນຂາຍາວກໍໄດ້ເນາະ. ໂດຍ. ມື້ນັ້ນເຫັນເມຍເຈົ້າໃສ່ຊຸດງາມຢູ່ ສີຟ້າເນາະ. ໂດຍ. ໃສ່ຊຸດຕົວນັ້ນເດີ ມື້ອື່ນເດີ. ໂດຍ. ຊິຫອມແກ້ມແຕ່ງງານໃໝ່ແລ້ວມື້ອື່ນນີ້ ເພິ່ນແຕ່ງໃໝ່ເນາະ. ເນາະ ເຂົ້າໃໝ່ປະມານແລ້ວມື້ອື່ນນີ້ບາດນີ້. ໂດຍ. ດີໃຈ ດີໃຈ ດີໃຈ. ເອົ້າ ລາວກະບຸນວາສະໜາ ລາວກະມາຮອດມາເຖິງມື້ພີ່ນ້ອງເນາະ. ໂດຍ. ໄດ້ເຮືອນໄດ້ຊານຫຼັງງາມ. ອາຈານລາວມື້ນັ້ນຄືໄຫ້ ເປັນຫຍັງຄືໄຫ້? ໂດຍ ໄຫ້ເວົ້າເລື່ອງພໍ່ແມ່ຕາຍ ເຮົາບໍ່ໄດ້ອົດຂອງ ເຮົາຄິດຮອດ ມີພໍ່ແມ່ບໍ່ຮູ້ຈັກ. ອັນນັ້ນ ພໍ່ແມ່ບໍ່ໄດ້ເຫັນນຳເນາະ ໄດ້ເຮືອນງາມເນາະ. ໂອ້ຍ ຕາຍແລ້ວ ຕາຍແລ້ວ ເຮັດໄດ້ ເປັນຫຍັງຜູ້ດຽວເຮົາ. ໂດຍເນາະ ງອກແງະໆ ເຮັດໄດ້ ດຽວໃດເດ້ ລູກເຕົ້າຄອບຄົວເດ້ ບັກຫຼາເນາະ. ຍັງແຕ່ລູກນີ້ແລ້ວເຮົາ ສູ້ໆຕໍ່ໄປເດີ. ໂດຍ. ເພິ່ນເປັນຄົນແພງລູກແທ້ໆ ໄດ໋ພີ່ນ້ອງເນາະ. ພໍ່ຕູ້ເພິ່ນບໍ່ວ່າໃຜແລ້ວເນາະ. ເຢັນຄັກອີ່ຫຼີ ເຢັນຄັກອີ່ຫຼີເນາະ. ໂດຍ. ໝ່ອງນັ້ນເປັນໜອງລຸ່ມໄປແລ້ວກໍພູລົມ. ໂອ້ ບ້ານເພິ່ນນີ້ວິວຫຼັກລ້ານພຸ້ນເດ້ນີ້. ໂດຍ. ແນມໄປກໍເຫັນພູເຂົາພີ່ນ້ອງ. ເວລາເຂົ້າຫ້ອງນ້ຳຫ້ອງໃນ ຂໍອະນຸຍາດເດີ. ໂດຍ. ໃຫ້ຫຼົບສາຍລົມເດີ. ໂດຍ. ບໍ່ໃຫ້ໄປຖ່າຍຕົ້ນລົມໄດ້ເນາະ. ໂດຍ. ລົມໂຊຍມານະ ໂອ້ໂທ້ ພຸ້ນແລ້ວ ພຸ້ນ ຍ່າງລົງພຸ້ນ ພຸ້ນ ໄປຖ່າຍໃກ້ໆເດີ. ໄປຖ່າຍໃສ? ພຸ້ນ ທາງນັ້ນ. ເຮົາຢູ່ເຮືອນອັນນັ້ນພຸ້ນ ຢູ່ພຸ້ນ ພຸ້ນ. ເຮົາໄປ ໄປຂຸດເອົາກໍໄດ້ເນາະ ຂຸດເອົາ ຂຸດແລ້ວກະຖົມເນາະ. ມັນຈັ່ງບໍ່ມີກິ່ນມາເຮືອນເຮົາ. ໂດຍເນາະ. ໂດຍ. ເວລາແຂກຄົນເພິ່ນມາມັນຈັ່ງບໍ່ມີກິ່ນເນາະ. ໂດຍ. ໂອ້ ປ່າມັນນີ້ຊິສູງຂຶ້ນກວ່ານີ້ນີ້ກໍແຮ່ງຊິງາມເດ້ນີ້. ໂດຍ. ຄັກແລ້ວພີ່ນ້ອງເນາະ ທຳເລດີ ງາມ ເໝາະກັບວິວພູເຂົາອີ່ຫຼີ ເຮືອນລາວນີ້ກໍໄດ້ ສະໄຕອັນກະຕ໊ອບເນາະ ສະໄຕເລົ້າເຂົ້າ ສະໄຕກະຕ໊ອບເນາະ. ເພິ່ນເອີ້ນຊົງຫຍັງກໍອັນຕຸ ອັນນີ້ບໍ່? ໂດຍ. ຊົງທຳມະດາ ຊົງເລົ້າ ຊົງເລົ້າເນາະ ງາມ ຊົງຕູບ ຊົງກະຕູບ ຊົງເຮືອນສະໄໝບູຮານ. ໂດຍ. ຊົງງາມ ຊົງເຮືອນເດີ. ນ້ອຍນອນລະບໍ່? ນອນຫ້ອງໃໝ່ລະບໍ່? ນອນເຮືອນໃໝ່ລະບໍ່? ນອນເຮືອນໃໝ່ເອີຍ. ນອນລະບໍ່? ນອນແລ້ວ. ນອນຈັກຄືນລະ? ໂອ້ ອັນນີ້ກໍລູກບໍ່ນີ້? ບໍ່ຮູ້ຈັກ ບໍ່ໄດ້ນອນຈັກເທື່ອ. ບໍ່ໄດ້ນອນຈັກເທື່ອເນາະ. ໂດຍ. ທາງນີ້ເພິ່ນຟັງພາສາລາວບໍ່ຄ່ອຍເກັ່ງປານໃດພີ່ນ້ອງເນາະ. ເພິ່ນເຮັດຂຶ້ນເຮືອນນີ້ນອນໄດ້. ໂດຍ ຂຶ້ນຈັ່ງນອນເນາະ. ໂດຍ ຂຶ້ນຈັ່ງນອນ. ໂດຍ ໂດຍ. ແຕ່ຄົນບໍ່ຮູ້ຈັກເຮັດໄດ້. ສູ້ໆເນາະ ຕູ້ເນາະ. ໂດຍ. ເດ້ ລົດຖີບຊື້ມາໃຫ້ເພິ່ນກໍໄດ້ເນາະ ຍັງ ເປັນເບິດແລ້ວບໍ່ ຂີ່ລົດຖີບລົດຖາບ? ໂອ້ຍ ບໍ່ເປັນຊ້ຳ. ເຈົ້າໄດ້ຂີ່ເປັນແລ້ວບໍ່ພໍ່ຕູ້? ໂອ້ຍ ເຈັບໄຂ້ບໍ່ໄດ້. ຄືວ່າເປັນໄຂ້ເຊົາແລ້ວບໍ່? ໂດຍ. ນອນພັກຜ່ອນໜ້ອຍຈັກ. ນີ້ ອັດຄໍ ເນາະ. ທາງແມ່ເພິ່ນກໍ ໂອ້ຍ ເຫັນເພິ່ນຂີ່ລູກເພິ່ນຜູ້ໜຶ່ງພີ່ນ້ອງເນາະ ນ້ອງເບວ ຍັງບໍ່ໄດ້ຕື່ນ ປັ່ນຈັກກະຍານໄດ້ເລີຍແຫຼະເນາະພີ່ນ້ອງ. ຈຸດປະສົງເພິ່ນກໍຢາກໃຫ້ທາງພໍ່ຕູ້ເພິ່ນເນາະ ເດີນທາງໄປໃສມາໃສກໍບໍ່ຢາກໃຫ້ຍ່າງຫັ້ນນະ. ໂດຍ ຂີ່ລົດຖີບເນາະ ເວລາຂີ່ລົດຖີບ ຫຼືວ່າຂີ່ຍານພາຫະນະກໍໃຫ້ເບິ່ງທິດເບິ່ງທາງ ເນາະ. ເຂົ້າຫ້ອງນ້ຳພໍ່? ອໍ ຊິເຮັດຫ້ອງນ້ຳຢູ່ຫັ້ນບໍ່? ໂອ້ ເພິ່ນຊິເຮັດຫ້ອງນ້ຳຢູ່ນີ້ເນາະ. ມີຫ້ອງນ້ຳອີກບໍ່ພໍ່? ໂດຍ ໂອ້ ດີໃຈນຳເດີຊະເດີ. ໂດຍ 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 ຄັກແລ້ວສະບາຍນີ້ເນາະ. ບ່ອນນັ້ນບໍ່ຂຸດຫ້ອງນ້ຳນະ? ນີ້ພີ່ນ້ອງເນາະ ກໍເປັນທາງພໍ່ນ້ອງນາງນ້ອຍ ໂອ້ຍ ຂໍໂທດຂໍອະໄພພີ່ນ້ອງເນາະ. ໂດຍ ພໍ່ນ້ອງຫຼ້ານ້ອຍ ເປັນຊ່າງເຮັດຫ້ອງນ້ຳເນາະ ທາງເຮືອນນ້ອງນ້ຳກໍແມ່ນພໍ່ນ້ອງຫຼ້ານ້ອຍ. ໂດຍ ເນາະ ກໍມີແຕ່ທາງອັນອາເບວ ໂດຍ ຊ່ອຍວຽກເພິ່ນເນາະ ຂາດເຫຼືອຫຍັງກໍຢິບຍື່ນກັນ. ເດ້ ລູກເຮົາກໍຍັງເຈັບໄຂ້. ຜູ້ນີ້ບໍ່ເຈັບໄຂ້? ລູກເຮົາກໍອາຍກັນນີ້ແຫຼະ ອາຍກັນນີ້ກໍໃຫຍ່. ໂດຍ ໂດຍເນາະ ເບິ່ງເອົາແຫຼະເນາະ. ເລີຍ ໂດຍ ໂດຍ. ເອົາ ມີອັນ ທາງອັນ ໃຜອັນ ງົບທາງອາຈານລາວບໍ່ ອັນເຮັດຫ້ອງນ້ຳນີ້? ໂດຍ ຖືວ່າອາຈານລາວເພິ່ນນີ້ ບ້ານຫຼັງນີ້ ຖືວ່າອາຈານລາວເພິ່ນນີ້ກໍຫຼາຍສຸດເດ້ພີ່ນ້ອງເນາະ. ໂດຍ ອາຈານລາວເພິ່ນເປັນຄົນແບບວ່າຮັບຈົບເລີຍນະເນາະ ແຕ່ກໍມີ ໂດຍ ທ່ານອື່ນຢູ່ເນາະ ສົມທົບເນາະ. ໂດຍ ທາງເຮົາກໍບໍ່ມີຫຍັງເນາະ ມີແຕ່ວ່າສົມທົບເຂົ້າສານໃຫ້ທາງພໍ່ຕູ້ເພິ່ນຮອບໜຶ່ງເນາະ ແລ້ວກໍຈັກກະຍານຄັນໜຶ່ງເນາະ. ໂດຍ ປາກະປ໋ອງໜຶ່ງແພັກເນາະ. ໂດຍ ທາງແມ່ເພິ່ນຢູ່ທາງອຸບົນລາຊະທານີເນາະ ເພິ່ນບໍ່ປະສົງອອກນາມເນາະ ແມ່ໃຈດີເພິ່ນເນາະ ກະ ໂດຍ ຂອບມຸກຂອບໃຈທາງແມ່ເພິ່ນທີ່ຫຼຽວເຫັນພີ່ນ້ອງເນາະ. ໂດຍ ບຸນກຸສົນຄັ້ງນີ້ກໍໃຫ້ທົ່ວໃຫ້ເຖິງເນາະ. ໂດຍ ເອົາ ສຳລັບຄລິບນີ້ກໍຊິລາທາງອັນ ໂດຍ ພໍ່ຕູ້ເນາະ. ໂດຍ ໂດຍ ຂອບໃຈມີແຮງ ໂຊກກັນມາ. ໂດຍ ຢ່າເຈັບຢ່າໄຂ້ ຄົນດີມີແຮງ ໄປຕະຫຼອດປອດໄພ. ໂດຍ ຫາເງິນຫາຄຳມັນລວຍ. ໂດຍ ເນາະ ສາທຸເນາະ. ຄົນຊ່ວຍກໍໄດ້ກວ່ານັ້ນອີກ. ໂດຍເນາະ ຫາເງິນກໍໃຫ້ລວຍ ຄວາມຊ່ວຍກໍບໍ່ໃຫ້ມີເນາະ ພໍ່ຕູ້ເນາະ. ໂດຍ ເອົາເນາະ ສຳລັບຄລິບນີ້ກໍຊິລາພໍ່ຕູ້ເພິ່ນກ່ອນພີ່ນ້ອງເນາະ ເພາະວ່າທາງບ່າວເຜິ້ງຊິໄປເບິ່ງນ້ອງໆ ອັນນ້ອງມາຍກັບນ້ອງທາຍເພິ່ນກ່ອນເນາະ ນ້ອງພໍ່ຕູ້ເນາະ. ໂດຍ ກໍເປັນເພື່ອນບ້ານເພິ່ນນີ້ແຫຼະເນາະ. ໂດຍ ອັນຢູ່ນີ້ເນາະ. ໂດຍ ເພິ່ນຫາກໍມາແຕ່ຫາປູຫາປາພີ່ນ້ອງເນາະ. ໂດຍ ຖ້າເພິ່ນແຕ່ເວັນໆເນາະ. ໂດຍ ແຕ່ທາງບ່າວເຜິ້ງກໍຊິເຂົ້າໄປອັນສັ່ງຊາຍມາໃຫ້ທາງນ້ອງຊາຍເນາະ ຫຼືວ່ານ້ອງສອນລາມ ຄົນຂະຫຍັນເຮົາເນາະ ຢູ່ບ້ານສະແລວ. ໂດຍ ເນາະ ເພິ່ນເຫັນເພິ່ນຂຸດດິນນີ້ ໂອ້ ຂຸດດິນຕາກຝົນ ຢ້ານນ້ອງເພິ່ນບໍ່ສະບາຍເນາະ. ທາງແມ່ເພິ່ນກໍຫຼຽວເຫັນກັບແມ່ຜູ້ເກົ່ານີ້ແຫຼະເນາະ ຜູ້ເກົ່າຄົນດີຄົນເດີມເນາະ ແມ່ໃຈດີເນາະ ທາງອຸບົນລາຊະທານີເນາະ. ໄດ້ໃຫ້ບ່າວເຜິ້ງເປັນສະພານບຸນເນາະ ເປັນຄັ້ງທີສາມແລ້ວພີ່ນ້ອງເນາະ. ໂດຍ ກໍຂອບບຸນຂອບຄຸນແມ່ເພິ່ນຫຼາຍໆເນາະ. ເອົາ ພໍ່ຕູ້ເນາະ ທາງລູກໄປກ່ອນເນາະ. ໂດຍ ໂດຍ ສະບາຍດີ ສະບາຍດີເດີທາງຕູ້ແມ່ເດີ. ໂດຍ ສະບາຍດີເຈົ້າເນາະ. ເອົາ ຢູ່ດີມີແຮງເນາະ. ເອົາເນາະ ບ່າວເຜິ້ງຊິລືມໄມເນາະພໍ່ເນາະ. ມາ ໂດຍ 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 ຢູ່ດີມີແຮງເດີເນາະ. ມື້ອື່ນຊິມາຮ່ວມງານນຳເດີພໍ່ເດີເນາະ. ທາງລູກກໍຂໍໂທດຂໍອະໄພຫຼາຍ ຮອບນີ້ບໍ່ມີຫຍັງມາສົມທົບເນາະ. ເອົາ ກໍເອົາເປັນວ່າມາຮ່ວມສະແດງຄວາມຍິນດີນຳເພິ່ນກໍແລ້ວກັນພີ່ນ້ອງເນາະ. ໂດຍ ໂດຍ ໄປເນາະ ສະບາຍດີທາງບ່າວບຸນເນາະ. ໂດຍ ເນາະ ເນາະ ແລະຊິໄປຢ້ຽມຢາມທາງນ້ອງທາຍກັບນ້ອງມາຍເພິ່ນ. ໂອ້ ນ້ອງທາຍກັບນ້ອງມາຍຢູ່ເຮືອນບໍ່ເດ້ເນາະ. ເອົ້າ ນ້ອງທາຍບໍ່ນັ້ນ ແມ່ນບໍ່? ອໍ ນີ້ນ້ອງມາຍເນາະ. ເອື້ອຍເພິ່ນນີ້ເປັນນ້ອງມາຍເນາະ ນ້ອງເພິ່ນນີ້ເປັນນ້ອງທາຍເນາະ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂອ້ ໄດ້ໃສ່ເສື້ອງາມແທ້ມື້ນີ້. ເອົາເນາະ ຄືວ່າອັນທາງອັນບ່າວຈັນເພິ່ນເອົາຫຍັງມາໃຫ້ນ້ອງມື້ນີ້? ໃຫ້ເສື້ອ ໃຫ້ເສື້ອເນາະ. ໂດຍ ນ້ອງເຈົ້າໄປໃສລະ? ຢູ່ເຮືອນ. ໂອ້ຍເນາະ ນ້ອງເພິ່ນຄາວຽກຢູ່ບໍ່? ເອົາ ມານ້ອງຫຼ້າມາ. ສະບາຍດີນ້ອງມາຍ. ສະບາຍດີ. ນ້ອງທາຍເດ້ນີ້ເນາະ. ໂດຍ ອັນນີ້ນ້ອງມາຍ. ໂດຍ ອັນນີ້ນ້ອງທາຍ. ໂດຍເນາະ ໂອ້ ຄົນໜຶ່ງຫວານກັບຄົນໜຶ່ງອັນຄົມເຂັ້ມເພິ່ນວ່າ ປ້າລຸງເພິ່ນກໍໄດ້ເນາະ. ອ້າວ ເປັນໃດນ້ອງຫຼ້າ ບໍ່ໄດ້ເຂົ້າມາຫາແຕ່ດົນນານເນາະ. ມື້ນີ້ໄປໃສມາມື້ນີ້? ໄປຫາຫຍັງມາມື້ນີ້? ໄປສອນ. ໄປສອນ ໄດ້ຫຼາຍບໍ່? ໂດຍ ໄດ້ຫຼາຍຢູ່ເນາະ ພໍກິນເນາະ. ໂດຍ ເນາະ ໜຶ້ງເຂົ້າໜຶ້ງນ້ຳໄດ້ບໍ່ນີ້? ຍັງ ເນາະ ເຈົ້າບໍ່ເປັນຄົນໜຶ້ງ ຫຼືທາງຕູ້ແມ່ໜຶ້ງ? ຂ້ອຍ. ເຈົ້າໜຶ້ງເນາະ. ໂດຍ ໃຜລ້າງຖ້ວຍລ້າງບ່ວງ? ເຮົາ. ໂອ້ ແບ່ງປັນກັນ. ໂອ້ ດີແລ້ວເນາະນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງບໍ່ກິນ. ເຂົ້າທ່ຽງໄດ້ກິນແລ້ວບໍ່ ເຂົ້າພຽນນະ? ຍັງ. ຍັງ. ໂດຍ ໂຕຫາກະເຮັດກິນນີ້ບໍ່ຈັກອັນນີ້. ບໍ່ມີອາຫານກິນ ໄປສອນ. ອໍ ໄປສອນປາມາ. ໂດຍ ເອົາ ໜໍ່ໄມ້ໃຜນະນ້ອງ? ໜໍ່ໄມ້ແມ່ຂ້ອຍ. ໜໍ່ໄມ້ແມ່. ໂດຍ ໂດຍ ເນາະ ຮຽບຮ້ອຍພີ່ນ້ອງເນາະ ນ້ອງເພິ່ນກໍໄດ້ເນາະ. ຕັ້ງແຕ່ບ່າວເຜິ້ງເຂົ້າມາຮອບນີ້ກໍບໍ່ມີຫຍັງມາຝາກມາຕ້ອນນ້ອງເພິ່ນພີ່ນ້ອງເນາະ. ໂດຍ. ກໍມາຮ່ວມຍິນດີນຳທາງພໍ່ຕູ້ 7 ປີເພິ່ນເນາະ ແລ້ວກໍຜູ້ແລະທາງບ່າວເຜິ້ງກໍມີຜູ້ໃຫຍ່ໃຈດີເນາະ ທ່ານໜຶ່ງເພິ່ນ ພີ່ໄພທິບເນາະ ບໍ່ແມ່ນໄພຈິດເດີປ້າລຸງເນາະ ເພິ່ນຄອມເມັນມາເນາະ ກໍຂໍໂທດຂໍອະໄພຫຼາຍໆເນາະ ອັນທາງພີ່ເພິ່ນຊື່ວ່າພີ່ໄພທິບເນາະ ໂດຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ທາງນ້ອງມາຍກັບນ້ອງທາຍເພິ່ນ ກະເປັນເງິນກະ 1,500,000 ກີບພີ່ນ້ອງເນາະ. ກະດີອົກດີໃຈນຳນ້ອງເພິ່ນ ແຕ່ມາລອບນີ້ທາງບ່າວເຜິ້ງບໍ່ມີຫຍັງມາຝາກມາຕ້ອນນ້ອງເພິ່ນເລີຍພີ່ນ້ອງເນາະ. ກະບໍ່ເປັນຫຍັງຕິເນາະນ້ອງເນາະ ມາຫຼິ້ນມາແອ່ນນຳກັນເນາະ ເນາະ. ເນາະ ກະທີມງານເຮົາກະຫຼັ່ງໄຫຼກັນເຂົ້າມາຫຼິ້ນມາແອ່ນນຳນ້ອງເພິ່ນຢູ່ເນາະ. ໂດຍ. ຄືວ່າທາງລຸງຈັນເພິ່ນມາແຈ້ງຂ່າວດີຫຍັງເຈົ້ານ້ອງມື້ນີ້ ມີຂ່າວດີຢູ່ບໍ່? ໃຫ້ເສື້ອ. ໃຫ້ເສື້ອ ແລ້ວກະມີຫຍັງອີກ? ໂດຍ. ມີຫຍັງອີກຢູ່ບໍ່? ມີ ແລ້ວມີ ຫຶ? ມີບ່ວງ. ມີຖ້ວຍມີບ່ວງບໍ່? ໂດຍ. ອໍ ເພິ່ນບໍ່ໄດ້ມີສົມທົບເລື່ອງບ້ານເຈົ້າບໍ່ນ້ອງ? ມີບໍ່? ຢາສະ ມີ ມີຢາສະ ສະຫົວ. ເນາະ ພໍໄດ້ໃຊ້ໄດ້ສອຍໃຫ້ສະສາຍຮ່າງກາຍເນາະ ໃຫ້ຫອມ ເຮົາເປັນຜູ້ຍິງຜູ້ຫຍ້ານ້ອງເນາະ. ໂດຍ. ໂອ້ ກະໃຫຍ່ຈັກໜ້ອຍນີ້ກະຮັກສວຍຮັກງາມກັນແຫຼະບັດນີ້ເນາະ ກະຮັກສວຍຮັກງາມກະບໍ່ໃຫ້ລືມເນາະ. ໂດຍ. ຫາຢູ່ຫາກິນຂະຫຍັນໝັ່ນພຽນຄືເກົ່າເຮົາເນາະນ້ອງເນາະ. ໂດຍ. ໂດຍເນາະ ບໍ່ແມ່ນວ່າໃຫຍ່ມາແລ້ວຊິຮັກສວຍຮັກງາມຢ່າງດຽວກະບໍ່ມີກິນໄດ໋ນ້ອງເອີຍເນາະ. ໂດຍ. ເນາະ ມື້ນີ້ເຫັນທາງນ້ອງທາຍເພິ່ນຢູ່ເຮືອນເນາະ ທາງນ້ອງມາຍໄປສອນເນາະ ຍ່າງຕ້ອຍແຕະຕ້ອຍແຕະ ເນາະ ແລ້ວກະເຫັນທາງແມ່ກັບນ້ອງຊາຍເພິ່ນຍ່າງນຳຫຼັງກັນມາເຕາະແຕະເຕາະແຕະ ພີ່ນ້ອງເນາະ ແບກຟືນມາ ນີ້ແຫຼະຟືນທີ່ນ້ອງຊາຍກັບທາງຕູ້ແມ່ເພິ່ນໄປເອົາມາເນາະ ເພິ່ນໄປເອົາມາໃສນ້ອງນີ້ ຟືນນີ້ນະ ທີ່ເພິ່ນໄປແບກມາມື້ເວັນນີ້ນະ. ຢູ່ນຳຫ້ວຍ. ຢູ່ນຳແຖວຫ້ວຍນີ້ເນາະ. ໂດຍ. ແຖວໄຮ່ທີ່ເພິ່ນຈູດເນາະ. ໂດຍ. ເນາະ ເອົາ ມື້ແລງນີ້ຊິໄດ້ຫຍັງກິນເຂົ້າມື້ແລງນີ້ ມີອາຫານກິນນະບໍ່ມື້ແລງ? ບໍ່ມີອາຫານກິນ. ບໍ່ມີອາຫານ. ເນາະ ໄຂ່ເດ້ສາ ມາມ່າມີບໍ່? ໝົດແລ້ວ. ໝົດແລ້ວເນາະ. ໂດຍ. ເອົາເນາະ ຈັກຊິວ່າແນວໃດ ທາງບ່າວເຜິ້ງກໍໄດ້ ບໍ່ໄດ້ມີຫຍັງຕິດລົດຕິດລາງມາເລີຍພີ່ນ້ອງເນາະ ເພາະວ່າເຂົ້າມາລອບນີ້ກະລົງບ້ານໜອງສອນຈຶກຈັກ ກໍບໍ່ໄດ້ຊື້ຫຍັງເລີຍພີ່ນ້ອງເນາະ ປົບຟ້າປົບຝົນແລ່ນມາກໍໄດ້ເນາະ. ເອົາເປັນລອບໜ້າກໍແລ້ວກັນພີ່ນ້ອງເນາະ. ໂດຍ. ທາງບ່າວເຜິ້ງກໍຫາກໍໄດ້ເງິນຈາກຢູທູບຄືກັນເນາະ ກະຍັງອັນຈັດສັນປັນສ່ວນຍັງບໍ່ຖືກພີ່ນ້ອງເນາະ. ແລກໆເລີຍເບື້ອງຕົ້ນກໍຄືພຸ້ນແຫຼະ ລູກສາວຢູ່ເຮືອນພຸ້ນແຫຼະພີ່ນ້ອງເນາະ ແລ້ວກະຄ່າຢູ່ຄ່າກິນອີກເລັກໆນ້ອຍໆ ພີ່ນ້ອງເນາະ. ເອົາ ຈັ່ງໃດກະພຸ້ນແຫຼະ ອີກລອບໜ້າລອບໃນເດີນ້ອງເດີເນາະ. ໂດຍ. ເນາະ ໂອ້ ກະຊິໄດ້ເຫັນກັນດົນນານຢູ່ພີ່ນ້ອງເນາະ. ເອົາ ຄືວ່າທາງລຸງຈັນເພິ່ນມີງົບເນາະ 5,000 ບາດພີ່ນ້ອງເນາະ ກະເປີດສົມທົບທາງ ຢາກເບິ່ງທີ່ໄຮ່ທີ່ດິນເນາະ ໃຫ້ທາງນ້ອງເພິ່ນເນາະ. ລຸງຈັນໄດ້ແຈ້ງເຈົ້າແລ້ວບໍ່ ເລື່ອງສົມທົບບ້ານເຈົ້ານີ້? ຍັງເນາະ. ໂດຍ. ເນາະ ທາງບ່າວເຜິ້ງກໍຍັງບໍ່ໄດ້ຖາມເພິ່ນເນາະ ຄືວ່າໄດ້ຍິນແຕ່ວ່າ 5,000 ພີ່ນ້ອງເນາະ ຫຼືຈັ່ງໃດກໍຊິແຈ້ງທາງປ້າລຸງອີກເທື່ອໜຶ່ງພີ່ນ້ອງເນາະ. ໜ້າຈະມີແຫຼະເນາະພີ່ນ້ອງເນາະ ສົມທົບບ້ານນ້ອງມາຍກັບນ້ອງທາຍເພິ່ນ 5,000 ບາດພີ່ນ້ອງເນາະ. ເພິ່ນກໍເກີ່ນໄວ້ຫັ້ນແຫຼະເນາະ ຖ້າວ່າມີເປີດມາອີກກໍຍິນດີພີ່ນ້ອງເນາະ. ເອົາ ຮ່ວມທຳບຸນທຳກຸສົນນຳກັນເນາະ ບຸນນີ້ກໍພຸ້ນແຫຼະ ສົ່ງຜົນເຖິງຊາດໜ້າຊາດໃນພຸ້ນແຫຼະພີ່ນ້ອງເນາະ. ຊາດນີ້ເຮົາບໍ່ແນມບໍ່ເຫັນດ້ວຍຕາດອກເນາະ ບຸນທານກໍໄດ້ເນາະ. ເນາະ ມາເວົ້າເລັກໆນ້ອຍໆ ພໍຫອມປາກຫອມຄໍ ມາຢ້ຽມຢາມນ້ອງເພິ່ນ ຍັງຢູ່ດີມີແຮງຄືເກົ່າພີ່ນ້ອງເນາະ. ໂດຍ. ນ້ອງມາຍກັບນ້ອງທາຍເນາະ. ທາງເຮົາກໍຊິຂໍໂຕລ່ຳລາທາງນ້ອງເພິ່ນແລ້ວພີ່ນ້ອງເນາະ. ໂດຍ. ເອົາ ສະບາຍດີປ້າລຸງແດ່ເນາະ. ສະບາຍດີລຸງ ເນາະ. ເອົາ ມື້ໜ້າຊິເຂົ້າມາຢ້ຽມມາຢາມໃໝ່. ໂດຍ. ມື້ອື່ນແຕ່ງຕົວງາມໆເດີ ມື້ອື່ນເດີ. ໂດຍ. ເນາະ ໄປອັນເຮືອນພໍ່ຕູ້ເນາະ. ໂດຍ. ໄປຮ່ວມຍິນດີນຳເພິ່ນ ກິນເຂົ້າກິນນ້ຳເນາະ. ໂດຍ. ເອົາ ຊັ້ນທາງບ່າວຊິໄປກ່ອນເນາະ ຂໍໄມຄືນນ້ອງຫຼ້າ ກົດມາຢູ່ຫັ້ນເນາະ. ໂດຍເນາະ ຂອບໃຈເດີທັງນ້ອງສອງຄົນເນາະ. ໄປ ເຮົາກັບພີ່ນ້ອງເນາະ ໄປຖາມເບິ່ງກ່ອນພີ່ນ້ອງເນາະ. ເອົ້າ ທາງອາຈານລາວເພິ່ນໄດ້ຫຍັງເດ້ມາລອບນີ້ເນາະ. ສະບາຍດີຈ້າ ຫາຂຶ້ນມາຮອດມື້ນີ້ບໍ່ອາຈານ? ຮະ? ຫາຂຶ້ນມາຮອດມື້ນີ້ບໍ່? ຮອດໃສ? ຮອດນີ້ແລ້ວ. ຂ້ອຍມາຊິໄດ້ອາທິດໜຶ່ງແລ້ວ. ອ້າວບໍ່ ໂອ້ຍເນາະ ຄືວ່າ ວ່າຊິເມືອແລ້ວນີ້. ອ້າວ ໂຕເນາະ ຂຶ້ນເຮືອນພໍ່ຕູ້ແລ້ວນີ້ກໍເມືອບໍ່? ແມ່ນ. ໂດຍ ໂດຍ ໂດຍເນາະ ຄືວ່າເຫັນນັ້ນ ຊື້ໂຟມມາ ແຊ່ຂອງສົດບໍ່ອາຈານ? ໂດຍ. ອ້າວເນາະ ປູນທາງໜ້າແຈກເສື້ອຜ້າກັນແຫຼະທາງໜ້າ. ມີນ້ຳກ້ອນ. ໂດຍ ໂອ້ ນ້ຳກ້ອນເນາະ. ນ້ຳກ້ອນ ໄປກິນເຂົ້າປະ. ເອົາ ເອົາເນາະ ຂອບມົກຂອບໃຈຫຼາຍ ໆ. ຂ້ອຍຍັງບໍ່ໄດ້ກິນເຂົ້າເຊົ້າເລີຍ. ປາດໂທ້ເນາະ ຄືວ່າເຫັນຢູ່ບ້ານຫ້ວຍຍຶງ. ແມ່ນ ເນາະ. ໂອ້ ແລ່ນໄປແລ່ນມາຢູ່ນີ້ ໂອ້ ທາງອັນ ຂ້ອຍຈົນເຂົາເຈົ້າຍູ້ລົດ ຂ້ອຍກໍຖືກ ປ້າ ເບິ່ງຈາກ ຝົນຕົກຢູ່ບ້ານຫ້ວຍຍື ອອກຍາກເດ້ເນາະ. ໂອ້ ລົດຈົນໄປບໍ່ໄດ້ ເບິ່ງແຕ່ຂອບລໍ້ນີ້ກໍແມ່ນໂລດພີ່ນ້ອງເນາະ. ໄປຖູຫຍັງອັນນີ້ ຖູໄມ້ບໍ່ ຄືຈະໂປກຂະຫຼອກປອກເປີກເບິດນີ້. ຖູດິນເດ້ ມັນລົງ ເວລາເຮົາ ມັນຟຣີເດ້ ແລ້ວມັນກໍໄຫຼເດ້. ໂດຍ ໂດຍ ມັນໄຫຼແລ້ວມັນກໍໄປລົງອັນຮ່ອງນ້ອຍໆເດ້. ເວົ້າກັນຢູ່ເນາະກັບທີມງານວ່າ ເອົ້າ ທາງອາຈານລາວຂຶ້ນມາຢູ່ບ້ານຫ້ວຍຍືງບໍ່ມື້ນີ້ ວ່າໄດ້ ເຂົ້າໃຈວ່າອັນເຈົ້າຍັງຢູ່ບ້ານຫ້ວຍຍືງ ຂຶ້ນມາມື້ນີ້ເດ້ອາຈານ. ເຂົ້າໃຈກັນຫັ້ນນະ ເຫັນເຈົ້າອັນຖ່າຍຄລິບຢູ່ບ້ານຫ້ວຍຍືງເນາະ. ບໍ່ ຂ້ອຍມາໄດ້ຫົກມື້ນີ້ແຫຼະ. ອໍ ມື້ ໂດຍ ໂດຍ ມື້ທີເຈັດພີ່ນ້ອງເອີຍເນາະ. ໂດຍ ຕັ້ງແຕ່ມື້ມານະ ບໍ່ໄດ້ເຂົ້າບ້ານຫ້ວຍຍືງ ເພາະວ່າຝົນຕົກຕະຫຼອດເດ້. ໂອ້ ເຂົ້າຍາກ ອອກຍາກ ແມ່ນ ໃນບ້ານນະ ຖ້າເວລາຝົນຕົກ ເຂົ້າຍາກ ກໍເລີຍບໍ່ກ້າ. ມື້ນີ້ນະ ກໍເລີຍເຂົ້າໄປກັບບ່າວນ້ອຍ ກໍເຈີຊ້ຳ ເຈີຊ້ຳ ຝົນຕົກບໍ່ອາຈານ? ໂອ້ ຝົນຕົກ ຕອນໄປຫາບໍ່ຕົກ ໂດຍ ເບິ່ງມືດຄຶ້ມແລ້ວ ບໍ່ເປັນຫຍັງວ່າ ຮອດເຄິ່ງທາງແຫຼະ. ໂດຍ ໄປກັບບ່າວນ້ອຍຮອດເຄິ່ງທາງ ໄປແລ້ວນະວ່າ ໄປຖ່າຍຄລິບປະມານ 10 ປາຍນາທີ ຝົນຈາກໆມາ ອອກມາກໍບໍ່ໄດ້. ໂອ້ຍເນາະ ດີແຕ່ມີອ້າຍສາວຄຳແລະລາວຢູ່ຊ່ອຍ. ໂອ້ຍ ແມ່ນຕາຍກໍໂລ ເນາະ. ເວົ້າກັນຢູ່ວ່າ ໂອ້ຍ ຖ້າວ່າບ້ານສາວຄຳນີ້ເຂົ້າ ເຂົາວ່າຝົນຕົກນີ້ຊ່ວຍໂລດວ່າ ອອກຍາກຂະໜາດວ່າ ແມ່ນໆ ຕ້ອງໃຊ້ໂຟວິນແຫຼະ. ແມ່ນ ໂຟວິນກໍບໍ່ຢາກຂຶ້ນນະ ມັນລື່ນເນາະ. ມັນກໍລື່ນໄດ໋ເບົາ ຕ້ອງຕີນນ້ຳ ຕ້ອງຍຸມມາລີ ຕີນຍຸມ ໂດຍ ຈັ່ງຂຶ້ນນະ. ໂດຍ ເພາະວ່າມັນເປັນດິນດ່າງ ແລະດິນແບບມັນມ່ອນນະ. ໂດຍ ມັນລື່ນ ແບບວ່າບໍ່ ຕີນລົດແບບນີ້ນະ ໂຟກໍຈັບບໍ່ໄດ້ ຈັບບໍ່ໄດ້ເລີຍ ມັນລື່ນ. ແມ່ນໆ ມັນຊິກວດ ກວດກ່ອນ ແລ້ວມັນກໍລື່ນ ໂດຍ ໄຫຼລຸຍໆ. ໂອ້ ອັນຕະລາຍເດ້ເນາະ ໄຫຼລຸຍໆລົງ. ພາກັນຍູ້ມີອັນນີ້ກະຕຶກ. ໂດຍ ໂດຍເນາະ. ເອົ້າ ຂອບມຸກຂອບໃຈຫຼາຍໆຊັ້ນເນາະ. ໂດຍ ສະບາຍດີເນາະ. ໂດຍ ໂດຍ ເອົາ ເອົາເນາະ. ເອົ້າ ທາງເຮົາກໍຊິໄດ້ລ່ຳລາພີ່ນ້ອງແຕ່ພຽງຊ່ຳນີ້ພີ່ນ້ອງເນາະ. ທາງບ້ານຕູ້ເຈັດປີເພິ່ນກໍເລີ່ມສ້າງຫ້ອງນ້ຳພີ່ນ້ອງເນາະ. ທາງພໍ່ນ້ອງຫຼ້ານ້ອຍເນາະ ເປັນຄົນເປັນຊ່າງອີກພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ເວົ້າກັນຫຼາຍຢາຍກັນຫ່າງພີ່ນ້ອງເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆພີ່ນ້ອງເນາະ. ທາງເຮົາກໍຍັງບໍ່ມີຫຍັງມາສົມທົບ ທາງຂຶ້ນເຮືອນບ້ານພໍ່ຕູ້ເພິ່ນເນາະ ພີ່ນ້ອງເນາະ. ກໍບໍ່ເປັນຫຍັງ ມີແຕ່ມາຮ່ວມຍິນດີ ຜູກຂໍ້ຕໍ່ແຂນ ຜູ້ລະຫ້າລະ 10 ລະ 10 ລະ 20 ສີ່ຊາ 50 ນີ້ແຫຼະພີ່ນ້ອງເນາະ. ເອົາເນາະ ມີໜ້ອຍກໍໃຫ້ໜ້ອຍ ມີຫຼາຍກໍໃສ່ຫຼາຍພີ່ນ້ອງເນາະ. ແລ້ວແຕ່ຈິດໃຈໃຈສັດທາຂອງໃຜຂອງເພິ່ນພີ່ນ້ອງເນາະ. ທາງເຮົາກໍຊິໄດ້ຢູ່ປະມານສີ່ຊາ 50 ເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເນາະ. ກໍຊິມີແຕ່ຊິ ພຸ້ນແຫຼະ ຕ່າວກັບເມືອແຈ້ງຂ່າວດີທາງນ້ອງຊອນອີກພີ່ນ້ອງເນາະ. ເອົາ ຄລິບນີ້ລາແລ້ວ ສະບາຍດີເຈົ້າ.